ສະຫາຍ ຄຳພັນ ເຜີຍຍະວົງ ເລຂາທິການສູນກາງພັກ, ຫົວໜ້າຄະນະໂຄສະນາອົບຮົມສູນກາງພັກ, ຕາງໜ້າກອງເລຂາກອງປະຊຸມ ໄດ້ຖະແຫຼງຂ່າວກ່ຽວກັບຜົນສຳເລັດຂອງກອງປະຊຸມໃຫຍ່ຜູ້ແທນທົ່ວປະເທດວ່າ ກອງປະຊຸມໃຫຍ່ໄດ້ໄຂຂຶ້ນຢ່າງເປັນທາງການ ໂດຍມີຜູ້ແທນສົມບູນເຂົ້າຮ່ວມທັງໝົດ 835 ສະຫາຍ, ຍິງ 123 ສະຫາຍ ແລະ ຜູ້ແທນຮັບເຊີນ 385 ສະຫາຍ. ໃນມື້ທຳອິດ, ກອງປະຊຸມໄດ້ຮັບຟັງ ແລະ ຮັບຮອງເອົາເອກະສານຍຸດທະສາດທີ່ສຳຄັນຂອງພັກ ແລະ ຂອງຊາດ ຄື ການກ່າວສຸນທອນພົດໄຂກອງປະຊຸມໃຫຍ່ຂອງສະຫາຍ ທອງລຸນ ສີສຸລິດ ເລຂາທິການໃຫຍ່ ປະທານປະເທດ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ, ໄດ້ຮັບຟັງການລາຍງານກ່ຽວກັບໂຄງການການເມືອງສະບັບເລກທີ 03 ຂອງພັກ, ໄດ້ຮັບຟັງການລາຍງານການເມືອງຂອງຄະນະບໍລິຫານງານສູນກາງພັກສະໄໝທີ 11 ຂອງພັກ, ໄດ້ຮັບຟັງແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 2026 ຫາ 2030, ໄດ້ຮັບຟັງຮ່າງກົດລະບຽບຂອງພັກສະບັບປັບປຸງສະໄໝທີ 12 ຂອງພັກ. ການດຳເນີນກອງປະຊຸມໃຫຍ່ໃນມື້ທຳອິດນີ້ ແມ່ນໄດ້ຮັບຮອງເອົາຫຼາຍເອກະສານທີ່ສຳຄັນຂອງພັກ ຄື ຜູ້ແທນກອງປະຊຸມໃຫຍ່ ແລະ ກໍແຂກເຂົ້າຮ່ວມກອງປະຊຸມ ໄດ້ຮັບຟັງສຸນທອນພົດໄຂກອງປະຊຸມໃຫຍ່ຂອງສະຫາຍເລຂາທິການໃຫຍ່ ປະທານປະເທດ ທອງລຸນ ສີສຸລິດ ດ້ວຍເນື້ອໃນທີ່ເລິກເຊິ່ງ ຄົບຖ້ວນ ຄື ໄດ້ຮັບຟັງກ່ຽວກັບໂຄງການການເມືອງສະບັບທີ 3 ຂອງພັກ, ໄດ້ຮັບຟັງການລາຍງານການເມືອງຄະນະບໍລິຫານງານສູນກາງພັກສະໄໝ 11 ຂອງພັກ, ກໍໄດ້ຮັບຟັງແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ໄລຍະ 2026 ຫາ 2030 ແລະ ກໍໄດ້ຮັບຟັງການລາຍງານຮ່າງກົດລະບຽບສະບັບປັບປຸງສະໄໝທີ 12 ຂອງພັກ. ພ້ອມດຽວກັນນັ້ນ ກໍໄດ້ຮັບຟັງການປະກອບຄຳຄິດຄຳເຫັນຂອງພັກ ຂອງບັນດາກະຊວງ, ອົງການ ແລະ ທ້ອງຖິ່ນຈຳນວນ 10 ພາກສ່ວນ ແລະ ກໍສຸດທ້າຍກອງປະຊຸມໄດ້ຮັບຮອງເອົາບັນດາເອກະສານຕ່າງໆ ຢ່າງເປັນເອກະສັນກັນ ເປັນຕົ້ນແມ່ນຮ່າງໂຄງການການເມືອງສະບັບທີ 3 ແລະ ຮ່າງລາຍງານການເມືອງກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ກໍຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ. ສັງລວມແລ້ວ, ກອງປະຊຸມຄັ້ງທີ 12 ຂອງພັກໄດ້ໃນມື້ທຳອິດ ແມ່ນດຳເນີນໄປດ້ວຍບັນຍາກາດທີ່ດີ ແລະ ກໍມີຄວາມຮັບຜິດຊອບສູງ, ມີເນື້ອໃນສົມບູນ ແລະ ກໍຮັບປະກັນດ້ານກົດລະບຽບຂອງພັກປະຊາຊົນປະຕິວັດລາວໄດ້ກຳນົດໄວ້. ພ້ອມກັນນີ້ ໄດ້ຮັບຟັງການປະກອບຄຳຄິດຄຳເຫັນຂອງຕາງໜ້າກະຊວງ, ອົງການທັງສູນກາງ ແລະ ທ້ອງຖິ່ນຈຳນວນ 10 ຄຳເຫັນ. ສຸດທ້າຍກອງປະຊຸມໄດ້ຮັບຮອງເອົາບັນດາເອກະສານຕ່າງໆຢ່າງເປັນເອກະສັນ ເປັນຕົ້ນ ຮ່າງໂຄງການການເມືອງສະບັບເລກທີ 3, ຮ່າງລາຍງານການເມືອງສະບັບທີ 11, ຮ່າງແຜນພັດທະນາເສດຖະກິດສັງຄົມຄັ້ງທີ 10 ແລະ ຮ່າງກົດລະບຽບສະບັບປັບປຸງຂອງພັກປະຊາຊົນປະຕິວັດລາວ. ສັງລວມແລ້ວ, ກອງປະຊຸມໃຫຍ່ຄັ້ງທີ 12 ຂອງພັກໃນມື້ທຳອິດ ແມ່ນດຳເນີນໄປດ້ວຍບັນຍາກາດດີ ແລະ ມີຄວາມຮັບຜິດຊອບສູງ, ມີເນື້ອໃນອຸດົມສົມບູນ, ຮັບປະກັນຕາມກົດລະບຽບຂອງພັກປະຊາຊົນປະຕິວັດລາວກຳນົດໄວ້.